ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ, ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະສຳລັບຄລິບນີ້ບ່າວລີກໍຕ້ອງຂໍໂທດຂໍອະໄພນຳເດີ ເພາະວ່າໄປຖ່າຍຄລິບກັບມາ ມາເບິ່ງແລ້ວບໍ່ມີສຽງ ພໍ່ແມ່ພີ່ນ້ອງ ກໍເລີຍວ່າມາພາກຄືນເນາະ. ຄວາມຈິງຄລິບນີ້ເປັນຍາວເຕີບເນາະ ເປັນຄລິບທີ່ວ່າຍາວ ແຕ່ວ່າມັນບໍ່ມີສຽງນະ ກໍເລີຍວ່າມາຕັດເຮັດສັ້ນໆເນາະ. ກະພໍດີມີທາງຜູ້ໃຫຍ່ໃຈບຸນເພິ່ນຢູ່ທາງນະຄອນຫຼວງວຽງຈັນເນາະ ເພິ່ນໄດ້ສົ່ງເສື້ອກັນໜາວມາໃຫ້ບ່າວລີແຈກຢາຍເນາະ. ກະດົນແລ້ວແຫຼະ ແຕ່ວ່າຍັງບໍ່ທັນໄດ້ໄປເທື່ອ ມື້ນີ້ກໍເລີຍວ່າເອົາມາເນາະ. ກະເປັນບັນຍາກາດເຊົ້າໆເນາະ ເບິ່ງໝອກ ປ້າໂທ້ ມືດກຸ້ມເລີຍ. ພໍດີບ່າວລີຂີ່ລົດເຂົ້າມາວ່າຊິໄປໝູ່ບ້ານຫ້ວຍຊັງ ພໍດີມາລະຫວ່າງທາງເນາະ ມາເຫັນທາງຊາວບ້ານເພິ່ນໄປຮັບຈ້າງມາແຕ່ເຊົ້າໆເລີຍ ເພິ່ນໄປຈ້າງປິດໝາກຖົ່ວເນາະ. ໄປຕັ້ງແຕ່ເຊົ້າໆເລີຍ ພໍ່ແມ່ພີ່ນ້ອງ 1 ໂມງ 2 ໂມງເນາະ ຈົນກັບມາຕອນເຊົ້າໆ ຕອນນີ້ 7 ໂມງເຊົ້າ. ຕອນນີ້ທາງເພິ່ນກໍໄດ້ເລືອກເສື້ອໄດ້ເປັນທີ່ລຽບຮ້ອຍເນາະ. ບາງຄົນກໍໄດ້ສອງຜືນ ບາງຄົນກໍໄດ້ຜືນໜຶ່ງເນາະ. ກໍບ່າວລີກໍແນະນຳເພິ່ນວ່າເສື້ອນີ້ແມ່ນຜູ້ໃຫຍ່ໃຈບຸນຢູ່ທາງໃດທີ່ສົ່ງມານະ ກໍໄດ້ບອກເພິ່ນເປັນທີ່ລຽບຮ້ອຍເນາະ ໃຫ້ເພິ່ນຮູ້ນຳ ແລ້ວກໍບອກເພິ່ນຂອບໃຈເນາະ. ນີ້ ໄດ້ເສື້ອໝົດທຸກຄົນແລ້ວໃນນະຕອນນີ້. ພໍດີມີທາງເດັກນ້ອຍມາອີກ ພໍ່ແມ່ພີ່ນ້ອງ ນ້ອງໆເພິ່ນກະໄປຮັບຈ້າງມາຄືກັນເນາະ. ນີ້ ເປ້ອີລຸງຕຸງນາງມາ ບ່າວລີກໍຮ້ອງມາໃສ່ ມາເລືອກເອົາເຄື່ອງເດີເນາະ. ເພິ່ນກໍລຸມມາ ມາເລືອກເອົາເນາະ ຜູ້ໃດມັກໂຕໃດກໍເລືອກເອົາໂຕນັ້ນ. ຄວາມຈິງເຄື່ອງນີ້ຍັງມີຫຼາຍ ພໍ່ແມ່ພີ່ນ້ອງ ບ່າວລີເອົາມາແຕ່ໜ້ອຍດຽວຊື່ໆເນາະ. ດຽວກໍຊິແຈກຢາຍໃຫ້ບ້ານອື່ນຕໍ່ໄປ ຍັງມີຫຼາຍບ້ານເນາະ. ຕອນນີ້ກໍຄືໄດ້ໝົດເປັນທີ່ລຽບຮ້ອຍເນາະ ໄດ້ໝົດທຸກຄົນແລ້ວເນາະ. ແລ້ວກໍມາອັນໂຕທີ່ຍັງເຫຼືອນະ ບ່າວລີວ່າມັນງາມເນາະ ນີ້ນຸ່ງໃຫ້ເບິ່ງ ເປັນເສື້ອຂອງຜູ້ຍິງນີ້ແຫຼະ ພໍ່ແມ່ພີ່ນ້ອງ ບ່າວລີນຸ່ງໃຫ້ເບິ່ງນີ້. ເສື້ອແຕ່ລະໂຕນີ້ແພດີໆເນາະ ແພອຸ່ນ ແພໜາເນາະ ເປັນເສື້ອແລ່ນ. ກະໂອເຄເນາະ ຫຼັງຈາກທີ່ໄດ້ໝົດທຸກຄົນກະໃຫ້ບ່າວລີບອກຂອບໃຈຜູ້ໃຫຍ່ໃຈບຸນເພິ່ນເນາະ. ກະຕອນນີ້ກະພາກັນເດີນທາງເຂົ້າໄປໝູ່ບ້ານ. ດຽວບ່າວລີກະຈະໄດ້ຂີ່ລົດຈັກເຂົ້າໄປໃນໝູ່ບ້ານ ໄປຊອກເບິ່ງເນາະວ່າບ່ອນໃດມີບ່ອນຄົນກຳລັງຜິງໄຟອີ່ຫຍັງຫັ້ນນະ ກະຊິໄດ້ແຈກຢາຍກັນໄປໃຫ້ມັນໝົດເຄື່ອງທີ່ເຮົາເອົາມານີ້ເນາະ. ເສຍດາຍເນາະ ຄລິບນີ້ບໍ່ມີສຽງ ພໍ່ແມ່ພີ່ນ້ອງ. ປ້າ ຄວາມຈິງນີ້ຍາວແລ້ວກໍມ່ວນເນາະ ເປັນການແຈກຢາຍທີ່ມ່ວນເນາະ. ອັນນີ້ບ່າວລີຕັດເອົາແຕ່ໜ້ອຍດຽວຊື່ໆເນາະ. ນີ້ຫົນທາງທີ່ເຂົ້າໄປໝູ່ບ້ານເພິ່ນ ໜາວແຮງເດ້ ພໍ່ແມ່ພີ່ນ້ອງ ອາກາດນີ້ໜາວໆ. ມາເຫັນນ້ອງໆເພິ່ນກຳລັງພີ້ແຫຼະ ມາໃສ່ນ້ຳໃສ່ໃນຢູ່ນີ້ເນາະ ລ້າງໜ້າສີແຂ້ວ ມາຕັກນ້ຳໄປກິນພ້ອມ. ເພິ່ນຕັກໄປກິນເດີ ພໍ່ແມ່ພີ່ນ້ອງ ນ້ຳບ່ອນນີ້ເນາະ. ບ່າວລີກໍເຫັນຜູ້ເຖົ້າຜິງໄຟຢູ່ເນາະ ບ່າວລີກໍເອົາເສື້ອມານຸ່ງໃຫ້ ເອົາມາໃຫ້ແມ່ເຖົ້າເພິ່ນນຸ່ງໃສ່ເນາະ. ເສື້ອແຕ່ລະໂຕນີ້ ໂອ້ ຄັກ ພໍ່ແມ່ພີ່ນ້ອງ. ແນ່ ລູກສາວເພິ່ນກໍໄດ້ໂຕໜຶ່ງເນາະ ຈັບຢູ່ຫັ້ນ. ຕອນນີ້ຍັງເຫຼືອຢູ່ສອງໂຕເນາະ ບ່າວລີກໍຈັບໂຕນີ້ມາ ມີຜູ້ໜຶ່ງມາຢືນເບິ່ງເຮົາຢູ່ເນາະ ເຮົາກໍເອົາໃຫ້ເພິ່ນ. ແຕ່ວ່າລູກເພິ່ນບໍ່ໃສ່ເສື້ອຜ້າເນາະ ກໍເລີຍວ່າບໍ່ໄດ້ຖ່າຍ ສຳລັບຜູ້ນີ້ ຢ້ານມັນຕິດເຫຼືອງຕິດແດງເນາະ. ຍັງເຫຼືອໂຕສຸດທ້າຍໃນນະຕອນນີ້. ເປັນເສື້ອໜາ ແຕ່ວ່າແຂນສັ້ນເນາະ ສຳລັບເສື້ອໂຕນີ້ ເສື້ອກັນໜາວແບບແຂນສັ້ນ. ສະເໜີໃຫ້ນັກຮຽນບໍ່ມີໃຜເອົາ ມັນອາດຈະໃຫຍ່ສຳລັບນ້ອງໆເນາະ. ມີຜູ້ຊາຍຜູ້ໜຶ່ງເນາະ ເພິ່ນອາຍຫັ້ນນະ ບ່າວລີກໍໄປຈອງແຂນມາ ຈອງແຂນມາແລ້ວກໍເອົາເສື້ອໃຫ້ ເພິ່ນອາຍເດ້ເນາະ. ໃຫ້ເພິ່ນລອງໃສ່ເບິ່ງ. ເປັນເສື້ອກັນໜາວເນາະ ພໍ່ແມ່ພີ່ນ້ອງ ນີ້ໃສ່ເທ່ເລີຍເນາະ ກະຮຽບຮ້ອຍ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບ່າວລີກໍຕ້ອງຂໍຂອບອົກຂອບໃຈເດີ ສຳລັບຜູ້ໃຫຍ່ໃຈບຸນຢູ່ທາງນະຄອນຫຼວງວຽງຈັນເນາະ ເພິ່ນບໍ່ປະສົງອອກນາມ. ຕອນນີ້ບ່າວລີກໍເອົາມາແຈກມາຢາຍແລ້ວ ຍັງເຫຼືອຄລິບຕໍ່ໄປເນາະ ຂໍຂອບໃຈເດີ.